ສະບາຍດີ, ພວກຂ້າພະເຈົ້າແມ່ນນັກສຶກສາສາຂາການບໍລິການສະຖານທີ່ພັກແຮມ. ມື້ນີ້ພວກເຮົາຈະມາອັດວິດີໂອກ່ຽວກັບການແຈ້ງເຂົ້າໃນຫ້ອງພັກ ແລະກະວິທີການເພີ່ມຍອດຂາຍພາຍໃນຫ້ອງພັກເນາະ. ຈະເປັນແນວໃດນັ້ນ ໃຫ້ທຸກທ່ານເຊີນໄປຕິດຕາມ ແລະ ຮັບຊົມພວກເຮົາໄດ້. ສະບາຍດີ ໂຮງແຮມເວດດີ້ ຍິນດີຕ້ອນຮັບ, ມີຫຍັງໃຫ້ຊ່ວຍບໍ່? ສະບາຍດີ, ຄືຕ້ອງການມາເຊັກອິນເນາະ. ໂດຍ ທ່ານໄດ້ຈອງຫ້ອງພັກໄວ້ບໍ່ເຈົ້າ? ຈອງໄວ້ແລ້ວ. ຂໍຊື່ຂອງທ່ານແດ່. ຊື່ເຢວາງ. ຂໍອະນຸຍາດກວດສອບລະບົບເນາະ. ເຈົ້າ. ໂດຍ ຊື່ເຢວາງ ຫວານເຊເມບໍ່ເຈົ້າ? ເຈົ້າ ແມ່ນແລ້ວ. ຂໍ ID ຫຼື ພາສປອດແດ່ເຈົ້າ. ພາສປອດບໍ? ໂດຍ. ເຈົ້າ. ຂໍອະນຸຍາດເນາະ, ທ່ານຈະໃຫ້ພວກເຮົາເອີ້ນຊື່ຕາມພາສປອດ ຫຼືວ່າທ່ານມີຊື່ເອີ້ນອັນອື່ນແທນບໍ່? ອໍ ເອີ້ນເຢວາງກໍໄດ້. ເຢວາງ ຫວານເຊເນາະ. ໂດຍ ທ່ານມີນາມບັດບໍ່ເຈົ້າ? ເຈົ້າ, ນາມບັດມີ. ໂດຍ ຂໍນາມບັດແດ່. ໂດຍ ທ່ານເດີນທາງມາພັກຜ່ອນບໍ່ເຈົ້າ ຫຼືວ່າເດີນທາງມາເຮັດທຸລະກິດອີ່ຫຍັງບໍ່? ເຈົ້າ, ພໍດີເປັນຊ່ວງທີ່ພັກວຽກນະ, ມື້ນີ້ບໍ່ໄດ້ເຂົ້າວຽກເລີຍ, ມາພັກຜ່ອນໂດຍສະເພາະ. ມາພັກຜ່ອນເນາະ. ໂດຍ ຄືວ່າພວກເຮົາຈະມີລາຍການແນະນຳ, ຄືຖ້າວ່າທ່ານເດີນທາງມາພັກຜ່ອນ, ພວກເຮົາຈະມີຫ້ອງແນະນຳ, ຄືພວກເຮົາຈະມີສອງປະເພດຫ້ອງ, ຄືຈະມີຫ້ອງດີລັກຣູມ ແລະ ກໍຫ້ອງພູວິລລາ. ເຊິ່ງມັນຈະເປັນຫ້ອງທີ່ຕິດກັບແຄມແມ່ນ້ຳຂອງ ແລ້ວກະຈະເປັນຫ້ອງທີ່ຕິດກັບສະລອຍນ້ຳ. ເຊິ່ງມັນຈະເຫັນວິວເມືອງງາມທີ່ທ່ານສາມາດສຳຜັດ ແລະ ຖ່າຍຮູບກັບທຳມະຊາດ. ທ່ານສົນໃຈບໍ່? ອັນຫ້ອງໃດເປັນຫ້ອງຕິດກັບວິວລະຫວ່າງດີລັກກັບພູວິລລາ? ສອງປະເພດຫ້ອງເລີຍ ມັນຈະຕິດກັນເນາະ. ເຊິ່ງລາຄາແມ່ນ ທ່ານສາມາດຈ່າຍເພີ່ມພຽງແຕ່ 50,000 ກີບ, ທ່ານກໍຈະໄດ້ຫ້ອງທີ່ມີວິວເມືອງງາມ. ບໍ່, ຢ